າມຂໍ້ຕ້ອງຮູ້ກ່ອນຕັດສິນໃຈຊື້ໝໍ້ນ້ຳອຸ່ນ ເຊິ່ງວ່າແຕ່ລະແບຣນຫັ້ນການເຮັດວຽກກະຄືກັນທັງໝົດເລີຍເດີ້. ຂໍ້ທີໜຶ່ງ ສຳຄັນເລີຍ ເວລາລູກຄ້າຊື້ເຄື່ອງໄປເນາະ ຢ້ຳຊ່າງໄຟໃຫ້ເນາະ ຫຼືວ່າຊ່າງຕິດຕັ້ງໝໍ້ນ້ຳອຸ່ນນັ້ນແຫຼະ ບໍ່ຕ້ອງສະຫຼັບສາຍເນີດສາຍລາຍ. ນີ້ ໂຕນີ້ ຊູມກ້ອງມາເບິ່ງໃກ້ໆນຳພີ່ໆເລີຍ. ອັນນີ້ຂະໜາດຊ່າງຕິດຕັ້ງກໍຍັງຫຼົງແລ້ວເນາະ ແລ້ວໝໍ້ນ້ຳອຸ່ນບໍ່ຮ້ອນຈັ່ງຊີ້ ມັນບໍ່ເຮັດວຽກ. ນີ້ ໃຫ້ລູກຄ້າສັງເກດເບິ່ງໂຕນີ້ເດີ້ ນີ້ ສາຍລາຍກັບສາຍເນີດໂຕນີ້ ຖ້າໄປສະຫຼັບກັນເນາະ ມັນຈະບໍ່ເຮັດວຽກເດີ້ ໝໍ້ນ້ຳຮ້ອນມັນຈະບໍ່ຮ້ອນຈັ່ງຊີ້ ບໍ່ຄືດອກໄຟເດ້ເນາະ ດອກໄຟທີ່ເຂົາເຈົ້າຕໍ່ໄຟບ້ານຈັ່ງຊີ້ ສະຫຼັບກັນມັນກະຮຸ່ງ ແຕ່ໝໍ້ນ້ຳອຸ່ນບໍ່ຮຸ່ງ. ໜຶ່ງ ຄືຂໍ້ສຳຄັນເລີຍໂຕນີ້. ສອງ ແມ່ນທຸກບ້ານຕ້ອງມີຫຼັກດິນເນາະ ສາຍດິນ ສາຍດິນຖ້າບໍ່ໃສ່ ໝໍ້ນ້ຳອຸ່ນກໍບໍ່ເຮັດວຽກເຊັ່ນດຽວກັນເດີ້. ແລະ ຂໍ້ສຳຄັນທີ່ສຸດຄືຂໍ້ທີສາມ ໂຕນີ້ ຖ້ານ້ຳຄ່ອຍເກີນໄປນີ້ ມັນຈະມີເຊັນເຊີວັດລະດັບນ້ຳຢູ່ນີ້ ມັນຈະບໍ່ສັ່ງການເຮັດວຽກຄືເກົ່າເນາະ ນ້ຳຈະບໍ່ຮ້ອນຄືກັນ. ແລະ ຖ້ານ້ຳແຮງເກີນໄປນີ້ສົ່ງຜົນບໍ່? ມີ. ຖ້າມັນແຮງເກີນໄປເນາະ ມັນຈະສົ່ງຜົນເຮັດໃຫ້ນ້ຳຈະບໍ່ຮ້ອນດີເນາະ ມັນຈະພໍແຕ່ອຸ່ນໆ ຄືເຊັ່ນວ່າບາງບ້ານໃຊ້ແຮງດັນນ້ຳ ໃຊ້ໄດໂອໂຕ້ຈັ່ງຊີ້ ເຂົາເປີດແບບນ້ຳຜ່ານແຮງໆເລີຍ ເພາະວ່ານ້ຳອຸ່ນໂຕນີ້ມັນຈະເປັນແບບໝໍ້ຕົ້ມຜ່ານຊື່ໆເນາະ ໝໍ້ຜ່ານ ຖ້າກະແສນ້ຳແຮງເກີນໄປ ມັນກໍຈະບໍ່ຮ້ອນດີເນາະ ໃຫ້ລູກຄ້າສາມາດຄວບຄຸມໄດ້ເນາະ ຜ່ານການປິດເປີດຈັ່ງຊີ້ ປິດເປີດໃຫ້ລີ້ນ້ຳລົງຕື່ມເນາະ. ແລະ ໂຕນີ້ຈະເປັນແບຣນຂອງເມເດຍ ຂະໜາດ 4,500 ວັດເດີ້ ລາຄາເລີ່ມຕົ້ນກັນເລີຍ 999,000 ກີບເດີ້ ຈາກປົກກະຕິ 1,300,000 ກີບ. ແລະ ພີ່ໆຍັງມີອີກສີ່ແບຣນນຳກັນເນາະ. ນີ້ ແລະ ແບຣນຕໍ່ມານັ້ນກໍຄືແບຣນມາຊູມາ ໂຕນີ້ທາງໃນຈະເປັນທອງແດງໝົດເລີຍເນາະ. ສຳລັບໂຕນີ້ພີ່ໆແກະຣີວິວແຕ່ລະໂຕນີ້ ມີລາຍລະອຽດໝົດແລ້ວເນາະ. ມື້ນີ້ພີ່ໆມາແຈ້ງລາຄາເດີ້ ມາຊູມາຂະໜາດ 4,500 ວັດ ລາຄາ 1,200,000 ກີບເທົ່ານັ້ນເດີ້. ແລະ ຕໍ່ມາແບຣນໂຈເວັນນະ ໂຈເວັນໂຕນີ້ເປັນລຸ້ນ SL30E ຂະໜາດ 4,500 ວັດເຊັ່ນດຽວກັນ ລາຄາ 1,600,000 ກີບ. ແລະ ໂຕຕໍ່ມາຈະເປັນແບຣນຈາກຄ້າຍຍີ່ປຸ່ນເນາະ ແບຣນໂຕຊິບາ ຂະໜາດ 4,500 ວັດ ລາຄາຈາກປົກກະຕິ 2 ລ້ານກວ່າເດ້ ມື້ນີ້ພີ່ໆຈັດໃຫ້ພຽງ 1,750,000 ເດີ້. ແລະ ໂຕໃຫຍ່ທີ່ສຸດຂອງເຮົາ ຄືພະເອກຂອງເຮົາມື້ນີ້ເລີຍ ນີ້ກໍຄືແບຣນຮິຕາຊິ ຂະໜາດ 4,800 ວັດ ລາຄາ 1,850,000 ກີບເທົ່ານັ້ນເດີ້. ເຄື່ອງໃໝ່ມືໜຶ່ງ ຮັບປະກັນ 1 ປີ ທຸກໂຕມີຝັກບົວແຖມມາໃຫ້ພ້ອມເດີ້. ຂໍຂອບໃຈ.